ສອງຄົນ. ໄດ້ໃຫ້ກິນລະລູກ ເອີຍ ນ້ອຍໆ ສອງຄົນນະ. ຈັກຄົນກໍຄົນໃນເຮືອນນີ້? ລູກ ແປດຄົນ ລູກແປດຄົນ. ເອີ ກະຕຳເຂົ້າກິນລະລູກ. ໂອ້ ຕຳເຂົ້າຢູ່ເຮືອນນີ້ຍະ. ລູກແປດ ປານນີ້ ເຮືອນບ່າວຕຳເຂົ້າ. ຫຼານຈັກຄົນອີກ? ບໍ່ມີຫຼານເນາະ ມີແຕ່ລູກໝົດ 10 ຄົນເລີຍ. ເອີ 10 ທັງພໍ່ແມ່. ປາໂທ້ ຫຼາຍຂະໜາດເນາະ. ຫຼາຍ ເດືອນໜຶ່ງບໍ່ແມ່ນສາມສອບພຸ້ນບໍ່ ສອງສອບພຸ້ນບໍ່ ກິນ ຊື້ເຂົ້າກິນນີ້. ເດືອນໜຶ່ງຮອດແປດສອບ. ໂອ້ ເຂົ້າເປືອກແນ່ເນາະ. ເຂົ້າເປືອກ ແມ່ນລະ ເຂົ້າເປືອກ. ໜຶ້ງຍາມແລງກະແປດຄົນ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ ສະບາຍດີປ້າລຸງອາທຸກໆທ່ານເດີ. ຕອນນີ້ບ່າວຈ້ອຍຂຶ້ນມາເຮືອນເຂົາ ອັນນ້ອງຫວຽດກັບນ້ອງຫຍັງ ນ້ອງຄຳບໍ? ເອີ ນ້ອງຄຳ ນ້ອງຄຳ ເຮືອນເພິ່ນພີ່ນ້ອງ. ເຮົາຢູ່ຊານເຮືອນເລີຍເດ້ພີ່ນ້ອງເນາະ ຂຶ້ນມາຫຼິ້ນນຳເພິ່ນພີ່ນ້ອງ. ເຄີຍຖ່າຍເພິ່ນເທື່ອໜຶ່ງ ນີ້ເທື່ອທີສອງ ມາແວ່ມາຢາມເພິ່ນ. ຜູ້ນັ້ນຄືບໍ່ເຫັນມາກິນນຳ? ໜຶ້ງເຂົ້າ ໜຶ້ງເຂົ້າ. ນີ້ບໍ່ອາຫານ? ມີອາຫານແກ່ ໝາກຖົ່ວໜຶ້ງເນາະ. ມີຈະກິນເດ້. ໂອ້ ລູກກິນແລ້ວ ລູກກິນແລ້ວ. ໝາກຖົ່ວໜຶ້ງ ແກງໜໍ່ໄມ້ບໍ? ເອີ. ໂອ້ ອັນນີ້ລູກສາວເນາະ. ເອີ ລູກສາວສອງຄົນ. ນ້ອງຫວຽດເນາະ. ເອີ. ມາແຕ່ໃສຄືໃສ່ຊຸດນີ້? ມາແຕ່ສວນ ມາແຕ່ສວນ ມາແຕ່ສວນພຸ້ນລະ. ໂອ້ ສວນມັນ ສວນມັນ. ປູກມັນຫຼືຫຼົກ? ມັນລະເຍາະຕາຍແລ້ວ. ຫຼົກມັນບໍ? ຂາຍມັນບໍ? ບໍ່. ຫຼົກຊິຂາຍແລ້ວຫວາ ຫຼົກນະ? ໂດຍ. ຫຼົກແລ້ວ ໄດ້ຈັກໂຕນແລ້ວ? ໄດ້ຈັກລົດແລ້ວ? ໄດ້ຈັກລົດແລ້ວ? ແມ່ກູຫົວກະດັກກະດໍແທ້. ບໍ່ໄດ້ຫຼາຍ ມັນກະເຍາະຕາຍແລ້ວ. ນ້ຳຖ້ວມໝົດເນາະ ແມ່ ໂອ້ ຫົວຂະໜາດ. ກະວ່າຊິໄດ້ຈັກໂຕນ? ຮອດໂຕນບໍ່? ຮອດບໍ່ໂຕນ? ບໍ່ຮອດ. ສະແດງວ່ານ້ອຍອີ່ຫຼີຊະເນາະ. ຫົວແທ້. ຂາຍມັນຫຼືຊື້ຫຍັງ? ຂາຍມັນນະ. ຂາຍມັນແຫຼະຊື້ຫຍັງ? ຫຼົກມັນແຫຼະ. ລາວບໍ່ຈັກແນວເວົ້າກັນ ລາວຕື່ນ. ເອີ ໂທລະສັບໄປໃສລະ? ອັນກະດັງ. ມາ ເອື້ອຍກໍມານັ່ງຫຼິ້ນຢູ່ພີ້ມາ. ເອີ ກໍມັນລອກໄປໄດ້ ໄປມານັ່ງ. ເພິ່ນເຮັດຫຍັງ ໜຶ້ງເຂົ້າບໍ່? ບ່າວຈ້ອຍຊິເຂົ້າໄປຖ່າຍ ອັນນີ້ເຮືອນເພິ່ນເດີພີ່ນ້ອງເດີ. ເອີ ເຮືອນບໍ່ມີ ເຂົ້າບໍ່ມີ. ນ້ອງຄຳ ສະບາຍດີ FC ແດ່. ສະບາຍດີ. ນ້ອງຄຳເນາະ ພີ່ນ້ອງເນາະ. ຄືວ່າໄປເຮັດງານ? ເຈັບຫົວສອງສາມມື້ແລ້ວ. ບໍ່ສະບາຍສອງສາມມື້ແລ້ວ ເຈັບຫົວ ແລ້ວກໍມາພັກຜ່ອນ. ແມ່ນ. ໂອ້ ກິນຢາແລ້ວບໍ່? ບໍ່ ບໍ່ມີ. ໂອ້ ບໍ່ມີຢາກິນ. ເບິ່ງກ່ອນ ບໍ່ຮູ້ວ່າຢູ່ໃນລົດອ້າຍຊິມີຢາບໍ່ ດຽວຊິໄປຊອກໃຫ້ເບິ່ງ. ຢາດີເຈັບຫົວດີໄຂ້ ຢູ່ນຳກັນໝົດ. ອັນນີ້ໜຶ້ງເຂົ້າເນາະ ໜຶ້ງເຂົ້າກິນແລງ ໜຶ້ງເຂົ້າແລງ. ໂອ້ ນີ້ເຮືອນເພິ່ນເດ້ພີ່ນ້ອງ. ສາວລາວສູ້ຊີວິດ ເພິ່ນກໍໄປທຳງານຮັບຈ້າງເນາະ. ແມ່ນ. ບໍ່ສະບາຍກັບມາເຮືອນອີກບາດນີ້. ຈັກມື້ກໍເຈັບຫົວ? ສີ່ມື້ແລ້ວ. ສີ່ມື້ແລ້ວ. ໂອ້ ສີ່ມື້ແລ້ວ ບໍ່ໄດ້ກິນຢາເລີຍບໍ່? ບໍ່. ໃຫ້ມັນດີເອງ. ບໍ່ມີເງິນ ບໍ່ມີເງິນ ບໍ່ມີເງິນຊື້ຢາ. ແລ້ວມັນຊິດີເອງບໍ່ຊະ? ດີບໍ່? ດີຢູ່ດອກເນາະ. ບໍ່ດີກໍພັກຜ່ອນກ່ອນແຫຼະເນາະ. ອັນນີ້ເຮືອນເພິ່ນກໍເຮັດໜຶ້ງເຂົ້າຢູ່ກັບເຮືອນກັບທີ່ເລີຍພີ່ນ້ອງ. ເຫັນແມ່ເພິ່ນນັ່ງກິນເຂົ້າຢູ່ ກໍເລີຍແວ່ຂຶ້ນມາຊະພີ່ນ້ອງ. ພັກ 4 ມື້ແບບນີ້ ເຂົາຕັດເງິນບໍ່? ເຂົາຕັດ. ຕັດແລ້ວເນາະ. ຈຳເປັນແລ້ວເນາະ. ຈຳເປັນແຫຼະ ເຈັບຫົວ ອົດບໍ່ໄດ້ ແລ້ວອົດແລ້ວ 2-3 ມື້ເຈັບຍັງອົດໄດ້. ໂອ້ ມາມື້ນີ້ບໍ່ໄດ້ແຫຼະ ເມືອ. ຂອບເພິ່ນແລ້ວເນາະ ບອກເພິ່ນແລ້ວບໍ່ຫົວໜ້ານະ? ບອກ ເອີ ຂໍໂທດ. ໂອ້ ຂໍໂທດຄັກແນ່. ເຮົາເຈັບແຮງ. ເອີ ບອກເພິ່ນວ່າເຈັບແຮງ ເຈັບຫົວແຮງ ເຮົາເມືອເດີ ວ່ານີ້ນະເນາະ. ລາວວ່າແນວໃດຫົວໜ້າ? ລາວວ່າບໍ່ໃຫ້ເມືອ ແຕ່ຂ້ອຍວ່າເຮົາສູ້ບໍ່ໄດ້ແຫຼະ ມື້ນີ້ເມື່ອຍ ເຈັບ. ກໍເລີຍເມືອກ່ອນເນາະ. ມາເຮືອນນີ້ໄດ້ຈັກມື້ລະ? 3-4 ມື້ແລ້ວ. 4 ມື້ແລ້ວ. ໂອ້ ຢູ່ໃກ້ເຕົາໄຟນີ້ຮ້ອນເດ້ພີ່ນ້ອງ. ອັນນີ້ກໍນ້ອງຄຳພີ່ນ້ອງ ໃນເຮືອນເພິ່ນ ໂອ້ ສ້າງແຕ່ດົນແລ້ວພີ່ນ້ອງ ປຸກສ້າງ. ບາດນີ້ ປະ ປະປະຢັດ ບໍ່ ຖາມຜູ້ໃດມາກິນເຂົ້ານຳຫວາ? ເອີ ອັນເລີເຕີໃຫ້ຈະໂດຍ ເອີ ໄດ້ກິນ. ອັນນີ້ຜູ້ຫຼ້າບໍ່ຜູ້ນີ້? ຍັງ. ລູກຫຼ້າບໍ່ນີ້ກະ? ຍັງ. ແມ່ນ ນ້ອງ ນ້ອງ ເອີ ນ້ອງ ລູກຫຼານຍັງ ນີ້ ນ້ອງນີ້ ຍັງມີຜູ້ຫຼ້າອີກເນາະ. ຍັງສອງຄົນ ຍັງສອງຄົນ. ໄດ້ໃຫ້ກິນລະລູກເອີຍ ນ້ອຍສອງຄົນນະ. ຈັກຄົນກໍຄົນໃນເຮືອນນີ້? ລູກ ແປດຄົນ ລູກແປດຄົນ. ເອີ ກໍຕຳເຂົ້າກິນລະລູກ. ໂອ້ ຕຳເຂົ້າຢູ່ເຮືອນນີ້ຍະ. ລູກແປດ ປານນີ້ ເຮືອນຈະບ່າວຕຳເຂົ້າ. ຫຼານຈັກຄົນອີກ? ບໍ່ມີຫຼານເນາະ ມີແຕ່ລູກໝົດ 10 ຄົນເລີຍ. ເອີ 10 ທັງພໍ່ແມ່ ປາໂທ້ ຫຼາຍຂະໜາດເນາະ. ຫຼາຍ ເດືອນໜຶ່ງບໍ່ແມ່ນສາມສອບພຸ້ນບໍ່ ສອງສອບພຸ້ນບໍ່ ກິນ ຊື້ເຂົ້າກິນນີ້. ເດືອນໜຶ່ງຮອດແປດສອບ. ໂອ້ ເຂົ້າເປືອກແນ່ເນາະ. ເຂົ້າເປືອກ ແມ່ນລະ ເຂົ້າເປືອກ. ແມ່ກໍຊອບ ບໍ່ໄດ້ຫຼາຍເລີຍ. ມັນຄົນຫຼາຍເນາະ ກິນຫຼາຍ. ຍັງນ້ອຍໆ ສົມມຸດສ່ຳແບບນີ້ ກຳລັງກິນເກັ່ງສ່ຳນີ້ ກຳລັງກິນແຫຼະສ່ຳນີ້. ກິນຫຍັງກໍແຊບໝົດ. ກິນເຂົ້າຈ້ຳນ້ຳກໍຍັງແຊບ. ເອີ ແຊບ. ເອົາສ່ຳນີ້ນີ້ ສ່ຳນີ້ຢາກຫຼິ້ນ ຢາກນີ້. ການທີ່ຢາກໄປຫຼິ້ນນີ້ ກິນເຂົ້າໄປໄດ້ກໍໄດ້ນະ ຈ້ຳເກືອຈ້ຳນ້ຳໄປ ແກງໜໍ່ໄມ້ ຈ້ຳແຈ່ວ ອີ່ມເນາະ. ແມ່ນ ນີ້ນ້ອງຫວຽດນີ້ໄປຮັບຈ້າງອີກ ຫາເງິນກັບເອື້ອຍອີກ. ບໍ່ ຂ້ອຍເຮັດຢູ່ເຮືອນ ເຮັດວຽກຊ່ອຍພໍ່ແມ່. ໂອ້ ເຮັດວຽກເອົາເນາະ ເຮັດວຽກຊ່ອຍພໍ່ແມ່ເອົາເນາະ. ລ້ຽງງົວລ້ຽງແບ້ອີກ ຫຼົກມັນ ປູກມັນເນາະ. ໂດຍ. ເອີ ມັນເວົ້າບໍ່ໄດ້ຮອດໂຕນໜຶ່ງຊະແລ້ວແຫຼະ ອາຢ້ານວ່າໝົດສວນໄດ້ຄືເຂົາ. ໂອ້ ເພາະວ່າປີທຳອິດແລ້ວແມ່ນ 5 ໂຕນເນາະ ປີທຳອິດໄດ້ 5 ຕັນ ປີຕໍ່ມາເດ້ ໄດ້ສາມບໍ່? ປີສາມປີສີ່ແຫຼະ. ຈັກປີແລ້ວເຮັດຢູ່ຫັ້ນນະ? 3 ປີ. ໂອ້ ມັນກໍບໍ່ງາມແລ້ວ ຕ້ອງໃສ່ປຸຍແລ້ວ 3 ປີແລ້ວ. ບໍ່ໄດ້ໃສ່ປຸຍ. ນັ້ນແຫຼະເຈົ້າ. ອີ່ມແລ້ວບໍ່ນີ້? ລູກເອື້ອຍກໍເຮັດງານວຽດ ຜູ້ເຂົາຈະກິນເຂົ້າສາມວຽດ ເປັນໃນວຽດ. ໂດຍ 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 ລູກສາວນ້ອງຄຳມາເນາະ. ເອີ ທີ່ເຮັດວຽກພໍໄດ້ຊື້ເຂົ້າກິນ. ເອີ ມາໃຫ້ນ້ອງໆຢູ່ເຮືອນນີ້ ພໍ່ແມ່ນີ້. ຕິດໜີ້ຕະຫຼອດ. ຕິດໜີ້ ແຕ່ຕິດລົບຕະຫຼອດ. ເອີ ຜູ້ນີ້ພັດຍັງຊ່ອຍວຽກຢູ່ພີ້ອີກເນາະ. ໂດຍ ແຊບ ແຊບບໍ່? ແຊບ. ເຮັດໃດຄືເອົາລູກຫຼາຍແທ້ ຄືບໍ່ເອົາສາມສີ່ຄົນບໍ່ໄດ້ບໍ່? ບໍ່ໄດ້ກິນຢາ ບໍ່ໄດ້ສັກຢາຄຸມບໍ່? ວ່າມີເງິນເນາະລູກເອີຍ ສັກຢາຄຸມ. ຢາຄຸມກໍແພງເນາະ. ເອີ ແພງ. ເຂັມໜຶ່ງ 4-5 ແສນ. ເອີ ພໍແລ້ວຕິ ດຽວນີ້ພໍແລ້ວຕິ 10 ຄົນ ແປດຄົນແລ້ວພໍແລ້ວຕິ. ເອີ ເຮັດໝັນແລ້ວບໍ່? ເອີ ເຮັດໝັນແລ້ວບໍ່? ມີເງິນເຮັດໝັນ. ເຮັດໝັນກໍ ໂອ້ ແພງເນາະ ເຮັດໝັນກໍ 4-5 ລ້ານພຸ້ນອີ່ພໍ່ເອີຍ. ສັກຢາຄຸມເຂັມໜຶ່ງ 50 ເຮີ້ຍ. ຍາກເດ້. ຍາກນະ ທຸກຍາກນະ ເຮືອນບໍ່ມີນີ້. ເຮືອນຢູ່ກໍເບິ່ງກັບພີ່ນ້ອງ. ອັນນີ້ຈັກປີແລ້ວເກາະມານີ້? ນີ້ເບິ່ງ 3 ປີ. ຈັກປີແລ້ວເກາະມານີ້ພໍ່? ເຮັດໂຕນີ້ມາອອກມານີ້ຈັກປີແລ້ວ? ໃສ່ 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 ແລ້ວຊິບ້ານບ້ານມາກະ 2 ປີແລ້ວ ແລ້ວເກາະ ແລ້ວກໍອອກມານີ້ 2 ປີແລ້ວ ມັນກໍຕາກຝົນຕາກແດດເນາະ. ມັນກໍດອກອີກບາດນີ້. ມັນກໍດອກອີກພີ່ນ້ອງ ດອກແລ້ວກໍຄືວ່າແຫຼະ ມັນກໍຢູ່ບໍ່ດົນອີກ. ນີ້ແຫຼະພີ່ນ້ອງ ຂຶ້ນມາຢ້ຽມຢາມຄອບຄົວເພິ່ນ. ນີ້ລູກຂຶ້ນ. ໂອ້ ອັນນີ້ລູກໃພ້ບໍ່? ເອີ. ອໍ ລູກໃພ້ມາ ລູກໃພ້ມາ. ໂອ້ ຕຳເຂົ້າ. ລູກໃພ້ເພິ່ນມາຕຳເຂົ້າ. ອໍ ຕຳຢູ່ທາງໃດເນາະ? ຕຳຢູ່ຫັ້ນບໍ່? ເອີ ພີ່ນ້ອງ ລູກໃພ້ເພິ່ນ. ໂອ້ ຊ່ວຍເຂົ້າແລ້ວທາງນີ້ກະ. ໂອ້ ຄວັນຕົວດໆແລ້ວເນາະ. ນ້ອງໃພ້ເຈົ້າໄດ໋ເນາະ ແມ່ນບໍ່? ແມ່ນ. ຄົນບ້ານໃດກໍລາວນະ? ບ້ານລະຄຶມ. ລະຄຶມ. ໂອ້ ມາໄກໄດ໋ລະຄຶມ ລະຄຶມໃຕ້ ລະຄຶມນຳພຸ້ນໄດ໋ເນາະ. ດົນແລ້ວ ລະຄຶມນະ ລະຄຶມເໜືອ ລະຄຶມເໜືອ. ດົນແລ້ວບໍ່ໄດ້ໄປທາງພຸ້ນ. ດຽວເພິ່ນຊ່ວຍເຂົ້າພີ່ນ້ອງ. ເພິ່ນມັກເອົາກະສອບມາຮອງແບບນີ້ໄດ໋ພີ່ນ້ອງເອີຍ ແຖວຊົນນະບົດລາວນະ. ຫອມເຂົ້າໃໝ່ເດ້ບັດນີ້ເນາະ. ເຂົ້າໃໝ່. ເອີ ຫອມກຸ້ນໆແລ້ວພີ່ນ້ອງ. ໜຶ້ງຍາມແລງກະແປດຄົນ ໃນຄອບຄົວເພິ່ນໜຶ້ງເຂົ້າກິນພີ່ນ້ອງ. ລວມທັງພໍ່ແມ່ກໍເປັນ 10 ແລ້ວເນາະ. ແມ່ນ 10 ຄົນ. ຄັນລວມທັງນ້ອງໃພ້ເດ້? ລວມທັງນ້ອງໃພ້ແລ້ວ 10 ຄົນ. 10 ຄົນເນາະ. ຖືວ່າຫຼາຍຄົນຂະໜາດ. ອັນນີ້ຖ້າໃຫ້ເຢັນບໍ່? ເຂົ້າໃໝ່ເດ້ເນາະ. ຫອມກຸ້ນໆແລ້ວເຂົ້າໃໝ່ພີ່ນ້ອງ. ຍັງລຳບາກຄອບຄົວເພິ່ນກໍ ໂອ້ຍ ເນາະພີ່ນ້ອງເນາະ ຄົນກໍຫຼາຍ. ມື້ໜ້າມື້ໃນກໍອອກເຮືອນຕ່າງແລ້ວ ແບ່ງກັນຢູ່ເດ້ບັດນີ້ເດ້. ຍັງບໍ່ເອົາໃສ່ຕິບນີ້ ຖ້າໃຫ້ມັນເຢັນກ່ອນບໍ່? ຖ້າໃຫ້ເຢັນຊິບໍ່ແຫ້ງ. ຮ້ອນ. ຮ້ອນບໍ່? ບໍ່ຮ້ອນປານໃດດອກ ອ້າຍວ່າ. ດີເຈັບຫົວນີ້ແຫຼະ ແມ່ນໄປງານຕໍ່ແລ້ວເນາະ ໄປສູ່ງານຕໍ່ແລ້ວເນາະ. ແມ່ນ ໄປງານຕໍ່. ມື້ນີ້ບໍ່ໄດ້ເຈັບແລ້ວບໍ່ຫົວ? ຍັງເຈັບຢູ່. ມັນຊົງໆເປັນໄຂ້ຫັ້ນແຫຼະເນາະ ອາກາດປ່ຽນແປງ. ຂ້ອຍຢູ່. ອະໄລກໍ ພໍຢູ່ ພໍໄປໄດ້ເນາະ. ໄປໄດ້. ເອີ ພໍເຮັດວຽກໄດ້. ຫຼາຍຕິບເນາະ ຫຼາຍຄົນຫຼາຍຕິບ. ກິນຫຍັງຊະມື້ແລງ? ກິນໝົກຖົ່ວ ກິນໜໍ່ໄມ້. ໂອ້ ແກງໜໍ່ໄມ້. ແລ້ວແກງໜໍ່ໄມ້ລະ ອັນນີ້ໜໍ່ໄມ້ດອງເພິ່ນເດີພີ່ນ້ອງ ເພິ່ນເຮັດໄປຂາຍ ຂາຍຢູ່ຫວຽດເພິ່ນວ່າ. ເອີ ຂາຍຢູ່ຫວຽດ ເຂົ້າ ແລກປ່ຽນນະ ແລກປ່ຽນ ແລກປ່ຽນເຂົ້າ. ແບບໃດ ເຂົາໄລ່ແບບໃດ ໄລ່ເປັນຖົງບໍ່? ຖົງເທົ່າໃດ? 20,000. ຖົງ 20,000. ອໍ 20,000 ເງິນດົງ. 20,000 ດົງ ເທົ່າໃດເງິນກີບເຮົາ? ເງິນກີບເຮົາເທົ່າໃດດຽວນີ້? 20,000 ດົງ ສິບເທົ່າໃດ? 15 15 16 ຢູ່ສ່ຳນີ້ແຫຼະ. ເອົາ ສູ້ໆ ຄອຍຕໍ່ສູ້ໄປຫັ້ນລະ ຄອຍດີ້ນລົນໄປ. ທຸກຄົນກໍຕ້ອງມີພາລະ ມີຄວາມທຸກບໍ່ຄືກັນອີກ. ຄວາມທຸກຍາກ. ຜູ້ໜຶ່ງທຸກແບບໜຶ່ງ ຜູ້ໜຶ່ງທຸກແບບໜຶ່ງ. ໃຫ້ກຳລັງໃຈແມ່ໄປນັ້ນແຫຼະ ຈັກຊິໃຫ້ກຳລັງໃຈແບບໃດ. ບໍ່ຮູ້. ມີແຕ່ໃຫ້ກຳລັງໃຈໄປນັ້ນແຫຼະ. ແມ່ວ່າບໍ່ມີຄົນມາຊ່ອຍເຫຼືອບໍ່? ແມ່ວ່າແມ່ນບໍ່? ບໍ່ຈ່ອຍກໍບໍ່ຈັກແນວຊິວ່າເນາະ ກໍສຸດແລ້ວແຕ່ຜູ້ໃຫຍ່ໃຈບຸນເພິ່ນເບິ່ງຄລິບ ເພິ່ນເຫັນຄວາມທຸກຍາກ ເພິ່ນຍື່ນມືເຂົ້າມາຊ່ອຍ ກັບຂຶ້ນກັບບຸນວາສະໜາຊຸມເຈົ້າຫັ້ນລະ. ເພາະສະນັ້ນກໍຕອນນີ້ກໍສູ້ຕໍ່ໄປຄືເກົ່າ. ອັນນີ້ຄົບຄົນແລ້ວບໍ່ນີ້? ຄົບຍັງແນ່ເນາະ. ອັນນີ້ນັ່ງພາເຂົ້າສີ່ຄົນພີ່ນ້ອງເອີຍ. ໂອ້ ເອີຍ ລູກຫຼານ ລູກ ແມ່ນແລ້ວ ເຕັມໝົດຢູ່ລຸ່ມ ຜູ້ຊາຍ ຜູ້ຊາຍລູກ ເນາະ. ບັດໃຫຍ່ພຸ້ນແຫຼະ ເຂົາກໍໄປຫາເງິນຫາຄຳມາໃຫ້ເຈົ້າອີກບາດນີ້. ຢ່າພາໃຫ້ເຂົາເອົາເມຍ ລູກສາວກໍຢ່າພາເອົາຜົວ ຫາເງິນມາໃຫ້ແມ່ກ່ອນ. ຈັກໜ້ອຍກໍເຖົ້າ ອັນນີ້ກໍເຖົ້າແລ້ວ. ອ້າວ ເຖົ້າແລ້ວບາດນີ້ ຢາກໄດ້ຜົວແລ້ວເນາະ. ຢາກໄດ້ຜົວ ບໍ່ມີຄົນເອົາ ເຖົ້າແລ້ວ. ນັ້ນ ເພິ່ນວ່າຢາກໄດ້ຜົວແລ້ວ ທ່ານນະກໍ ອ້າວ ບໍ່ ເອົາຜົວ ເອົາຜົວແລ້ວ ແລ້ວບໍ່ມີເງິນ ຄົນຫາເງິນຊື້ເຂົ້າກິນໄດ້ນີ້ນະ ແມ່ນບໍ່ແມ່? ບໍ່ມີແລ້ວ. ຄອບຄົວເພິ່ນກະ ມີເງິນມີເຂົ້າແລ້ວ ຍັງບໍ່ມີຜົວ. ເຮືອນກໍມີ. ນີ້ແຫຼະຄອບຄົວຊຸມເພິ່ນພີ່ນ້ອງ ຄັນໄລ່ລວມເບິດລະ 10 ຄົນໃນເຮືອນນີ້. ເຂົ້າເປືອກມື້ລະ ເດືອນລະເຈັດແປດສອບເພິ່ນວ່າ. ສ່ຳນັ້ນພຸ້ນລະ ພໍດີໄວກຳລັງກິນທັງໝົດ. ເອົາ ຕໍ່ສູ້ ຄ່ອຍສູ້ກັນໄປເດີແມ່ເດີ. ດຽວຊິຫາຢາມາໃຫ້ລູກສາວກ່ອນ ບໍ່ຮູ້ວ່າເອົາໄວ້ໃນລົດບໍ່. ລາວວ່າເຈັບຫົວ ດຽວຊິເອົາຢາມາໃຫ້ ເພາະວ່າມີຢາ ຜູ້ໃຫຍ່ໃຈບຸນເພິ່ນຝາກມາໃຫ້ຢູ່ຢາເນາະ ທາງກຸງເທບເພິ່ນຝາກຢາມາໃຫ້ ເອົາໄວ້ໄປພົບຄົນບໍ່ສະບາຍ ແລ້ວກໍພໍໄດ້ຍື່ນໃຫ້ກິນ. ເພິ່ນ 500 ເມັດພຸ້ນແຫຼະ ກະປຸກໜຶ່ງ ພາລາຟ້າຂາວເນາະ ເອົາໄວ້ ດຽວຊິໄປຫາເບິ່ງ ບໍ່ຮູ້ວ່າເອົາມາໃນລົດບໍ່. ດຽວຊິໄປຫາເບິ່ງ. ເອົາລະພີ່ນ້ອງ ນີ້ແຫຼະຢູ່ ຊິວ່າຄົບໜ້າຄົບຕານຳຄອບຄົວນ້ອງຄຳນີ້ກໍແມ່ນພີ່ນ້ອງ ແຕ່ວ່າຍັງບໍ່ໝົດຄົນຂຶ້ນມາເນາະ ກໍໝົດນີ້ເຕັມຂຶ້ນມານີ້ພີ່ນ້ອງ 10 ຄົນ ທັງລູກໃພ້ພ້ອມເນາະ. ທັງພໍ່ທັງແມ່ ພໍດີ 10 ຄົນເລີຍ. ແຕ່ວ່າເຮືອນຊານເພິ່ນກໍຄືເຫັນແຫຼະພີ່ນ້ອງ ທຸກຍາກ ລຳບາກເນາະ. ລຳບາກ. ພໍໄດ້ເຫັນຄວາມເປັນຢູ່ຂອງນ້ອງເພິ່ນ ຫຼັກໆແລ້ວຕອນນີ້ກໍນ້ອງຄຳແຫຼະຜູ້ແບກຄອບຄົວ ເພາະວ່າເພິ່ນໄປຮັບຈ້າງ ຮັບຈ້າງກໍເງິນເດືອນແຕ່ລະເດືອນກໍຄືຖືກຫັກຄ່າເຂົ້າໝົດ. ພໍ່ແມ່ຈະໄປເອົາເຂົ້າມາກິນເນາະ. ເດືອນສອງສອບລາວກໍ ເດືອນໜຶ່ງລ້ານສາມ. ສອງສອບເດືອນໜຶ່ງ ເຂົາເອົາໄປໝົດເລີຍນະ ເຫຼືອຢູ່ບໍ່ເທົ່າໃດດອກ ເງິນໃຊ້ເພິ່ນຮັບຈ້າງກະ ກໍຄືແຕ່ລະເດືອນພໍ່ແມ່ຈະໄປເອົາມາກ່ອນເລີຍ ຕິດໜີ້ເຂົ້າສອງສອບເນາະ. ເດືອນເທົ່າໃດກໍເຈົ້າເຮັດງານລະ? ລ້ານສາມ. ຖືເອົາໝົດເລີຍເນາະ. ເງິນເດືອນໝົດເລີຍ ໝົດນຳເຂົ້າ ໝົດນຳເຂົ້າສອງສອບຫັ້ນ ເງິນເດືອນເດືອນໜຶ່ງເນາະ. ນີ້ພີ່ນ້ອງ ຄອບຄົວເພິ່ນ ພີ່ນ້ອງທີ່ຮັບຊົມຄລິບຢູ່ ຢາກແບ່ງປັນ ແບ່ງເບົາພາລະຄວາມທຸກຍາກໃຫ້ກັບຄອບຄົວນ້ອງຄຳນີ້ ກໍຕິດຕໍ່ມາທາງຊ່ອງບ່າວຈອຍໄດ້ເດີພີ່ນ້ອງເດີ. ອີ່ຕົນເພິ່ນຄືກັນເນາະ ຊ່ອຍເຫຼືອແບ່ງປັນຄວາມທຸກຄວາມຍາກເພິ່ນເນາະ ພີ່ນ້ອງເນາະ. ເຮັດໃຫ້ຄົນເຮົາກໍຈຳເປັນລະ ທາງບ່າວຈອຍກໍໄດ້ແຕ່ເປັນສື່ນຳສະເໜີໃຫ້ພີ່ນ້ອງໄດ້ຮັບເບິ່ງໄດ້ຮັບຊົມນຳກັນເນາະ. ໂອເຄເນາະພີ່ນ້ອງເນາະ ຄລິບວິດີໂອນີ້ບ່າວຈອຍຂໍຈົບໄວ້ສ່ຳນີ້ກ່ອນ ພົບກັນໃໝ່ຄລິບໜ້າ ຜິດພາດປະການໃດກາບຂໍໂທດຂໍອະໄພຫຼາຍເດີ. ສຳລັບຄລິບນີ້ສະບາຍດີ.